ຖ້າພວກເຈົ້າເຈີເຫດການແບບນີ້ ເຈົ້າຊິວ່າແນວໃດ? ເຫດການກໍຄືຂ້ອຍໄດ້ໄປລ້າງລົດເນາະ ຮ້ານໜຶ່ງທີ່ວ່າເປີດໃໝ່ຢູ່ແຄມທາງ ຢູ່ແຖວດົງຫຼວງ ນາຊາຍທອງນີ້ແຫຼະ. ເບິ່ງລົດຮ້ານແຄມທາງຕົວໜຶ່ງເປີດໃໝ່ ຂາຍລົດມືສອງພ້ອມ. ມັນໂຄດເຫ້ຍເລີຍສຳລັບຂ້ອຍເດີ. ຄືຂ້ອຍໄປລ້າງລົດເນາະ ລ້າງລະບັດນີ້ເດັກລ້າງລົດເຂົານະ ລ້າງໄປຈົນຊິໝົດແລ້ວ ລະມາເຮັດປະຕູລົດຂ້ອຍລັອກເນາະ ລັອກ ຂ້ອຍຕ້ອງໄດ້ໄປກຸມທີ່ວ່າງັດຝາປະຕູລົດຂ້ອຍ ເພື່ອແຫຍ່ດຶງເອົາອັນສະຫຼັກລົດຂ້ອຍໃຫ້ມັນປົດລັອກໄດ້ນະ ເປັນເວລາເປັນຊົ່ວໂມງເນາະ. ແຖມບໍ່ພໍ ສີລົດຂ້ອຍຈົນລອກເນາະ ບ່ອນແງ່ມປະຕູເອົາເຫຼັກແຫຍ່ເຂົ້າ ທາງເຂົ້າທາງອອກມັນກະຖູເນາະ ຖູຈົນເປັນຮອຍໝົດ ແລ້ວປະຕູລົດຂ້ອຍກະມີສ່ວນง้າງແດ່ຫັ້ນແຫຼະ ເພາະວ່າເອົາເຫຼັກ ກ່ອນຈະແຫຍ່ເຫຼັກໄດ້ກໍຕ້ອງມີເຫຼັກລະດັບນິ້ວມືນີ້ເນາະ ສອດງັດໄວ້ ແລ້ວຈັ່ງຄ່ອຍໄດ້ແຫຍ່. ເພາະສະນັ້ນຂ້ອຍຄິດວ່າ ໂອ້ ໂຄດເຫ້ຍເລີຍ. ແລ້ວຮູ້ບໍ່ມັນເປັນແນວໃດ? ຄວາມຮັບຜິດຊອບ ຄືວ່າປົກກະຕິຂ້ອຍລ້າງລົດເຮັດຮ້ອຍຂ້ອຍນີ້ ຂ້ອຍຈະເສຍປະມານ 80 ພັນ ແຕ່ຂ້ອຍມາເສຍມື້ນັ້ນ 100,000 ຄ່າລ້າງລົດ. ຂ້ອຍຂໍບອກວ່າອາດຈະເປັນເທື່ອທຳອິດທີ່ຂ້ອຍໄປລ້າງ ແລ້ວກະເທື່ອສຸດທ້າຍເນາະ ເພາະວ່າໂຄດເຫ້ຍເລີຍ. ຖ້າຂ້ອຍໃນນາມເຈົ້າຂອງກິດຈະການເນາະ ໃນກໍລະນີເກີດແບບນີ້ ຂ້ອຍຄິດວ່າບາງເທື່ອຂ້ອຍບໍ່ເອົາເລີຍຄ່າລ້າງລົດ ຂ້ອຍປ່ອຍໃຫ້ຟຣີເລີຍ. ເພາະວ່າຫຍັງ? ລົດລູກຄ້າໄປລັອກ ເຂົາເສຍເວລາຢູ່ຖ້າເຈົ້າລ້າງແລ້ວ ຍັງເສຍເວລາໄປຖ້າເຈົ້າງັດລົດອີກ ສີລົດລູກຄ້າກໍເສຍ ບ້ຽວ ປະຕູກໍບ້ຽວໝົດເນາະ ສີລົດກໍຖະຫຼອກໝົດ. ຖ້າເປັນຂ້ອຍເປັນເຈົ້າຂອງກິດຈະການນີ້ ຂ້ອຍຈະບໍ່ເອົາເງິນເລີຍ ຂ້ອຍຈະປ່ອຍໃຫ້ຟຣີເລີຍ ກໍຂໍໂທດລູກຄ້າພ້ອມ. ອັນນີ້ບໍ່ມີຄຳຂໍໂທດຈັກຄຳ ແຖມຄ່າລ້າງນີ້ກໍຍັງແພງກວ່າຮ້ານອື່ນທີ່ຂ້ອຍໄປລ້າງປະຈຳອີກ. ຖ້າພວກເຈົ້າເຈີເຫດການແບບນີ້ ພວກເຈົ້າຈະວ່າແນວໃດ? ລອງຄອມເມັນມາເບິ່ງ.